ໂອ້ ຕົກໃຈເດ້. ໂອ້ ເຮັດຊຸດດຳອຸ້ມທຸ່ມຢູ່. ດຳກໍດຳງາມເດ້ເນາະ ເຫັນເນາະ. ໂອ້ ໄດ້ເສື້ອມາແຕ່ໃສນີ້? ບໍ່ ເສື້ອຊື້ໃໝ່ບໍ່? ໂອ້ ດົນແລ້ວ. ດີໃຈຫຍັງພິລຶກພິລືແທ້? ກໍເຮົາໄດ້ເງິນເນາະ. ຮູ້ສຶກວ່າໂຊກກຳລັງຊິມາຫາເຈົ້າຊ່ວງນີ້ເນາະ ແມ່ນບໍ່? ອ້າຍກຳລັງວ່າເດ້ ອ້າຍຮູ້ສຶກວ່າທະແມ່ງ ທະແມ່ງແບບໂຊກໃຫຍ່ກຳລັງຊິເລີ່ມເຂົ້າມາຫາເຈົ້າເດ້. ໂອ້ ແບບວ່າຊີ້ແຫຼະ ບຸນກຳລັງເລີ່ມເກີດບໍ່ ຫຼືຈັ່ງໃດ? ເພິ່ນເອີ້ນອີ່ຫຍັງເກາະ ບາລະມີກຳລັງເກີດບໍ່ ຫຼືອີ່ຫຍັງວະ? ແມ່ນແຫຼະ ບຸນກຳລັງນຳພາ ບຸນນຳພາ ໃຫ້ບຸນນຳພາ. ໃສ່ກໍຍັງ ຫຶ ເອົາໃຫ້ ຊິໃສ່ແນວໃດ? ຮະ? ຮະ? ຊິໃສ່ແນວໃດ? ບໍ່ເຄີຍໃຊ້ເງິນບາດບໍ່? ຂອບບຸນຂອບຄຸນທາງອ້າຍມານົບເພິ່ນຫຼາຍໆເດີ ໂດຍ ທີ່ສົ່ງເງິນມາໃຫ້ນ້ອງ. ໂດຍ ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ ຂໍໃຫ້ ໂດຍ ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸຂວັນຍືນເດີ. ພີ່ນ້ອງເອີຍ ເປີດພາບມາກໍມືດຫູມືດຕາ ປາໂທ້ ແຈ້ງຈ່າງປ່າງ ຍ້ອນແສງໄຟໜ້າລົດບ່າວລີ ພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຕອນແລງໆເດີພີ່ນ້ອງເດີ. ບ່າວລີກໍມາແບບສາຍດ່ວນຕອນຄ່ຳຄືນເລີຍເນາະ. ເຂົ້າມາແຈ້ງຂ່າວດີນ້ອງປັອບກ່ອນ. ໂອ້ຍ ພີ່ນ້ອງ ໄດ້ຮັບຂ່າວດີແລ້ວລອບຄ່ຳເນາະ. ພໍດີບ່າວລີເນາະ ໄດ້ຮັບພາລະກິດ ຊິວ່າພາລະກິດກໍ ພາລະກິດກໍໄດ້ ຮັບພາລະກິດເນາະ ຮັບພາລະກິດຈາກຜູ້ໃຫຍ່ໃຈດີທ່ານໜຶ່ງ ມາແຈ້ງຂ່າວດີນ້ອງປັອບຕອນຄ່ຳ ພີ່ນ້ອງ ມາຕອນຄ່ຳເລີຍ ບ່າວລີກໍໄດ້ເນາະ. ອັນນ່າ ພໍດີມີຜູ້ໃຫຍ່ໃຈດີທ່ານໜຶ່ງ ເພິ່ນຝາກເງິນມາໃຫ້ບ່າວລີມາແຈ້ງຂ່າວດີນ້ອງປັອບຊ່ວງຄ່ຳນະ ພີ່ນ້ອງເນາະ. ກະເພິ່ນຝາກເງິນມາ ອັນນ່າ 5,000 ບາດ ຫຼືວ່າເປັນເງິນກີບກໍປະມານ 3 ລ້ານ 3 ລ້ານປາຍໆ ພີ່ນ້ອງເອີຍເນາະ. ໃຫ້ບ່າວລີມາແຈ້ງຂ່າວດີນ້ອງປັອບເພິ່ນ ໄວ້ຊ່ອຍສົມທົບສ້າງບ້ານເພິ່ນ. ເລີຍນ້ອງເພິ່ນແລ່ນມາຮັບເດີ ຄ່ອຍໆ ບໍ່ພາບປາກເດີ ແປັບໜຶ່ງດຽວຊິໄດ້ຍິນ. ໂອ້ ຕົກໃຈເດ້. ໂອ້ ເຮັດຊຸດດຳອຸ້ມທຸ່ມຢູ່. ດຳກໍດຳງາມເດ້ເນາະ ເຫັນເນາະ. ໂອ້ ໄດ້ເສື້ອມາແຕ່ໃສນີ້? ບໍ່ ເສື້ອຊື້ໃໝ່ບໍ່? ໂອ້ ດົນແລ້ວ. ໂອ້ ເນາະ. ກໍງາມ ກໍງາມແທ້ ງາມແທ້. ແຕ່ງາມແນວໃດກໍຢ່າ ແຕ່ມັນບໍ່ມີໃຜເອົາເນາະ ຈັກຊິເຮັດແນວໃດວະ. ເອີຍ ວ່າຫຍອກ ວ່າຫຍອກ. ບໍ່ເວົ້າ ຂ້ອຍກໍຮູ້ຢູ່ເນາະ. ໂອເຄ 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 ໂອເຄ. ຢູ່ເຮືອນກັບໃຜນ້ອງ ຢູ່ເຮືອນກັບໃຜ? ຢູ່ຄົນດຽວ ເພາະວ່າແມ່ຫັ້ນໄປກິນເຂົ້າຢູ່ກັບນ້ອງລ້ຽງ ກັບແມ່ນ້ອງລ້ຽງຢູ່ເຮືອນນ້າບ່າວ. ວ່າມົວແຕ່ດີໃຈ ມື້ນີ້ບໍ່ໄດ້ກິນເຂົ້າຈົນໝົດມື້. ດີໃຈຫຍັງວະ? ແມ່ນ ແຕ່ວ່າເພິ່ນຖາມກໍບອກວ່າກິນແລ້ວ ແຕ່ອັນທີ່ຈິງແລ້ວເພິ່ນຍັງບໍ່ກິນ. ດີໃຈຫຍັງພິລຶກພິລືແທ້? ກໍເຮົາໄດ້ເງິນເນາະ. ຈົນອີ່ມເຂົ້າເລີຍວ່າຢາກກິນເລີຍ. ຮູ້ສຶກວ່າໂຊກກຳລັງຊິມາຫາເຈົ້າຊ່ວງນີ້ເນາະ ແມ່ນບໍ່? ອ້າຍກຳລັງວ່າເດ້ ອ້າຍຮູ້ສຶກວ່າທະແມ່ງ ທະແມ່ງແບບໂຊກໃຫຍ່ກຳລັງຊິເລີ່ມເຂົ້າມາຫາເຈົ້າເດ້. ໂອ້ ແບບວ່າຊີ້ແຫຼະ ບຸນກຳລັງເລີ່ມເກີດບໍ່ ຫຼືຈັ່ງໃດ? ເພິ່ນເອີ້ນອີ່ຫຍັງເກາະ ບາລະມີກຳລັງເກີດບໍ່ ຫຼືອີ່ຫຍັງວະ? ແມ່ນແຫຼະ ບຸນກຳລັງນຳພາ ບຸນນຳພາ ໃຫ້ບຸນນຳພາ. ຂ້ອຍຄິດວ່າອ້າຍຊິບໍ່ເຂົ້າມາແລ້ວ. ຮະ ມາ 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 ມາຢູ່ ມາຢູ່. ຢູ່ໃສເນາະ ອ້າຍເພິ່ນຊິບໍ່ມາແລ້ວບໍ່? ເພາະວ່າໜໍ່ໄມ້ເພິ່ນກໍກິນເບິດແລ້ວ. ເບິດແລ້ວ. ເມືອຊະເປັນຫຍັງຊັ້ນ? ເຄີຍຄິດວ່າບໍ່ເຂົ້າມາແລ້ວເນາະ. ຫາກໍມາແຕ່ບ້ານແກ້ງຫຼວງ. ເອົາແມ່ນບໍ່? ໂດຍ ໂດຍ ໂດຍ. ໂອເຄ ດຽວລົງຈອດລົດກ່ອນ ປິດລົດກ່ອນແປັບໜຶ່ງ ແປັບໜຶ່ງ. ສີຊົມພູອ່ອງຕ່ອງຢູ່ທາງນັ້ນກໍໄດ້. ໂອເຄ ພີ່ນ້ອງ ຄືຫອມຫຍັງວະ? ຫອມແຕ່ເຮືອນຕະພຸ້ນ. ໂອ້ ໃຜໝົກເຫັນ? ໝົກ. ພິ່ນຊື້ ນ້ອງລຽນຊື້ໝົກມາກິນແທນ. ບໍ່? ໄປ ຂຶ້ນເທິງ ຂຶ້ນເທິງເຮືອນ. ແທນທີ່ເຈົ້າລະຊິເຊີນອ້າຍ ອ້າຍເຊີນເຈົ້າເອງ ເຫັນບໍ່? ໂອ້ ເຈົ້າຂອງເຮືອນບໍ່ເຊີນນີ້ ເຊີນເອງແຫຼະ. ມັນຕ້ອງແນວນັ້ນ. ໃຫ້ແຂກເຊີນໃຫ້ບໍ່? ຄັກບໍ່ເຈົ້າ? ຂໍອະນຸຍາດພີ່ນ້ອງເອີຍ ມາແບບດ່ວນໆ ຄ່ຳໆຄືນໆຄືເກົ່າ. ແຕ່ວ່າມື້ເວັນນີ້ມາລະ ມາເວັນ ຮອບຄ່ຳມາອີກ. ແຕ່ເກົ່າມີແຕ່ຜູ້ບ່າວລອກໄປຈອບຜູ້ສາວແລ້ວແບບນີ້. ເກືອບແລ້ວ. ຮະ? ເກືອບຊິ ເຮີ້ຍ ຢາ ຄົນວ່າຊິ ຄັນຊິເຮັດລົ້ມອີ່ຫຼີກໍເຮັດແມ້ ຄັນຊິເຮັດຄອນເທັນໃຫ້ອ້າຍກໍໄດ້. ຄອນເທັນຫຍັງ? ຮະ? ປາກຂ້ອຍ ຂອງແທ້ບໍ່ນີ້ຮະ? ແມ່ນ. ໂຢ ຢ້ານວ່າ ຂ້ອຍຕົກໃຈ ຂ້ອຍຢຽບແລ້ວແບບມັນຖືກອັນນີ້ລະ ມັນຖືກອັນນີ້ເດ້ ເຫັນບໍ່? ຊິລົ້ມເລີຍ ເຫັນບໍ່? ບໍ່ ຄອນເທັນເລືອດແຂ້ວອອກບໍ່ເອົາໄດ້ເຮີ້ຍ. ກໍບໍ່ເນາະ ຄັນເຮົາເຮັດອີ່ຫຼີກໍແບບຄັນຕົກອີ່ຫຼີກໍບໍ່ແຮງ ໃຜຊິເຮັດເນາະ ມີແຕ່ບໍ່ໄດ້ຕັ້ງໃຈຫັ້ນແຫຼະ. ກໍບໍ່ໜ້າຊິເປັນຫຍັງດອກ. ແກ້ວອັນນີ້ຕິ ຊິຈົກຂຶ້ນ. ນີ້ບໍ່ເຂົ້າໃໝ່ນະ? ແມ່ນ. ໂອ້ ພິລຶກພິລື. ໂດຍ. ໄດ້ເຂົ້າໃໝ່. ໂດຍ. ຂໍໂທດເດີ ນັ່ງໃສ່ກໍໄດ້ຕິ ບໍ່ໄດ້ຜິດຕິ? ໂດຍ. ມັນຊິຜິດແຕ່ຢ້ານມັນລຸນີ້ຕິເຮີ້ຍ. ແມ່ນ. ມັນຊິຜິດກໍໄດ້. ໂອເຄ. ໂດຍ. ງາມເນາະເຈົ້າມື້ນີ້ເນາະ. ແມ່ນບໍ່? ໄປມາເນາະ. ຂ້ອຍກໍວ່າຢູ່ເນາະ ລົງຕົວເອງໄປຊະບາດໜຶ່ງ. ໂອ້ ງາມອີ່ຫຼີ ງາມອີ່ຫຼີ. ໂດຍ. ມີຫຍັງກໍເອົາມາໃຫ້ ຂາໂຍງ. ອ້າຍ ໜໍ່ໄມ້ເຮົານີ້ບໍ່? ໜໍ່ໄມ້ກໍເບິດແລ້ວ. ໜໍ່ໄມ້ກໍເບິດລະ. ແມ່ນ. ເຫັນກັນຢູ່ເວັນນີ້ແທ້ໆ. ຮະ? ເຈົ້າຫັ້ນແຫຼະ. ກະແບບວ່າຄິດວ່າອ້າຍບໍ່ມາແລ້ວເນາະ ແລ້ວກະໃຫ້ທາງບ່າວບຸນເພິ່ນນຳແດ່. ກໍບໍ່ໄດ້ວ່າ ບໍ່ເປັນຫຍັງ ໄດ້ບໍ່ໄດ້ກໍໄດ້. ແມ່ນ ເພາະວ່າບໍ່ໄດ້ຄິດວ່າອ້າຍຊິເຂົ້າມາອີກເດ້ ວ່າເຫັນອ້າຍເຂົ້າແລ້ວ. ມັນຄ່ຳແລ້ວເນາະ. ໂດຍ. ເຂົ້າໃຈຢູ່. ອໍ ດີເນາະ. ອັນໂຕອ້າຍ ບໍ່ແມ່ນອ້າຍຊື້ຕິ? ສາຍແທ້ບໍ່ນີ້? ຕົວນີ້ບໍ່? ເປັນສາຍໂທລະສັບນ້ອງຂ້ອຍ. ກໍນີ້ແຫຼະນີ້ ຂໍອະນຸຍາດ ໂດຍ ຄັດໜ້ອຍໜຶ່ງ. ໂດຍ. ເກັບໄວ້ດີໆເດີຫຼາຍເດີ ສາຍຕົວນີ້ເດີ. ໂດຍ. ອ້າຍບອກເລີຍວ່າຫາຊື້ບໍ່ໄດ້. ໂດຍ. ຂອງມາກັບມັນນີ້. ໂດຍ. ມັນຊິທົນແຮງ. ແມ່ນ. ສາຍສາກນີ້. ໂດຍ. ພໍບໍລີສະກັບເພິ່ນໜ້ອຍໜຶ່ງກ່ອນ. ໂດຍ. ຂອງອ້າຍນັ້ນມີຢູ່ອັນໜຶ່ງແບບ ໄດ້ຢູ່ 10 ປາຍປີລະ. ໂດຍ. ໂອ້ ດົນ ອີ່ຫຼີ. ແຕ່ວ່າບໍ່ແມ່ນສາຍມັນ ຫົວມັນ ນີ້ໆໆໆ. ແມ່ນຄືກັນ ເຫັນເຮົາຊື້ມາ ເຂົາແຖມມາກັບ ແຕ່ດຽວນີ້ບໍ່ໄດ້ມີໃດ. ໂດຍ. ແຕ່ອ້າຍຊື້ໂທລະສັບລຸ້ນແຕ່ກ່ອນແຫຼະ ມັນມີເດ້. ໂດຍ. ແຕ່ວ່າດຽວນີ້ເຂົາເຈົ້າແຖມແຕ່ສາຍ. ໂດຍ. ແຕ່ວ່າອັນນີ້ເພິ່ນກໍແຖມຄືກັນ ແຕ່ວ່າບໍ່ແມ່ນຂອງສູນນະ ບາງອັນ. ໂດຍ. ຂອງມາກັບມັນນີ້ມັນທົນ. ໂດຍ. ທົນແຮງ. ໂດຍ. ສີ່ໜ່ວຍພຸ້ນນະ ຫາເລີຍ ຫາໜ່ວຍພຸ້ນນະ. ຫາກັບຕົວນີ້ ປະຕົວໃດກໍບໍ່ໄດ້ ເຮັດໄດ້ຊະ. ແມ່ນ. ມັນຕົວໃດກໍມີຂໍ້ມູນເບິດທຸກຢ່າງ. ແມ່ນ. ຄືຈຸຂ້ອຍນີ້ແຫຼະ ມີຮູບເນາະ. ບໍ່ ອ້າຍບໍ່ປານໃດກັບຮູບກັບຫຍັງ ທຳມະດາ. ແຕ່ຈຸນ້ອງໄງຊິມີຮູບຫຼາຍກວ່າ. ບໍ່ເປັນຄົນມັກອັນນີ້ປານໃດ. ໂດຍ. ສັງເກດເຈົ້າໄປສ່ອງເຟສໂລດ ໄປສ່ອງເຟສອ້າຍ. ແມ່ນ ເຫັນຢູ່. ຊິບໍ່ຄ່ອຍ ແຕ່ວ່າດົນໆໂພສຢູ່ ແລ້ວແຕ່ອາລົມ. ດົນໆເທື່ອໜຶ່ງ. ດົນໆເທື່ອໜຶ່ງ. ໂດຍ. ແຕ່ບໍ່ຄືເດ້ ບາງຄົນແບບ ປ້າ ເອົາທຸກຊັອດທຸກຕອນ ຖ່າຍຮູບຖ່າຍຫຍັງນະ ມັກນະ. ຊິໄປໃສກໍຖ່າຍເບິດ. ບໍ່? ແມ່ນ. ຄືບໍ່ເຫັນໂພສ? ອັນນີ້ສ່ວນຫຼາຍຊິໂພສລົງສະຕໍຣີ. ໂອ້ ລົງສະຕໍຣີມັນກໍຫາຍໄປແຕ່ວ່າ. ແມ່ນ ແຕ່ຊິເອົາລົງເບິດ ແລ້ວກໍປັກໄວ້ຢູ່ໜ້າປົກເຟສເດ້ ປັກໄວ້ຢູ່. ແມ່ນ ແມ່ນ. ໂອ້ my god ອອກກ່ອນ. ຕາຍແລ້ວ. ເອີຍ ເອົາ ໂອເຄ ຂໍອະນຸຍາດພີ່ນ້ອງ ຫຍອກນ້ອງເພິ່ນ. ໂດຍ. ພໍໄດ້ແຊວ ພໍໄດ້ຫົວເນາະ. ໂດຍ. ບໍ່ແຊວ ບໍລີເປັນຄົນມັກຫຍອກຫັ້ນນະ. ໂດຍ. ມັກຫຍອກໄປເລື້ອຍໆ. ຫຍອກຫຼາຍແລ້ວໝູ່ຫົວນຳ ມັນຈຶ່ງຊິມ່ວນເນາະ. ແມ່ນ ຫຍອກຜິດຄົນ ເຂົາເຈົ້າບໍ່ຫົວນຳກະໜ້າດ່າໄປອີກ ເອ້ມໄປອີກ. ໄຄນີ້ ຮຽບຮ້ອຍ ຄືຢູ່ນຳໝູ່ນີ້ບໍ່ເຊົາ ບໍ່ເຊົາຫົວເທື່ອ. ອີ່ຫຼີເດ້ ເຫັນແບບນີ້ຫັ້ນ ຫົວແທ້ຫົວວ່າ ຈົນນ້ຳຕາໄຫຼພຸ້ນນະ. ຕ່າງຈາກມາແລກໆເນາະ ມາແລກໆນະຊິຍັງບໍ່ລຶ້ງເດ້ເນາະ. ໂດຍ. ຊິຄຶ້ມໆ. ຂ້ອຍແຮ່ງຢ້ານກ້ອງນະ. ເຈົ້າຫັ້ນໃດ? ແມ່ນ. ແມ່ນຢູ່ບໍ່? ໂດຍ. ຊິຢ້ານກ້ອງ ແລ້ວກໍຢ້ານຈຸອ້າຍນຳແດ່ ເພາະວ່າຍັງບໍ່ລຶ້ງປານໃດເດ້. ມີແຕ່ຜູ້ຊາຍຢູ່ບັດນີ້ເນາະ. ແມ່ນ. ຈັກຊິແມ່ນໃຜແມ່ນຢາບາດນີ້. ໂອ້ຍ ແຮ່ງຢ້ານເນາະ. ແລກໆພັດບໍ່ຄ່ອຍຈື່ໃຜ. ໂດຍ. ຮູ້ສຶກຢ້ານໃຜໃນທີ່ມາຫາ? ແບບຢ້ານເບິດ. ບໍ່ ຕອນນີ້ຍັງຢ້ານຢູ່ບໍ່? ທຳມະດາ. ບໍ່ຢ້ານແລ້ວ ລຶ້ງແລ້ວເດ້. ອັນນີ້ຄືກັບວ່າຄົນກັນເອງປະມານນີ້. ບໍ່ແຫຼະ ຮູ້ສຶກຢ້ານໃຜຢູ່ບໍ່? ທຳມະດາ ມັນຊິມີຢູ່ຄົນໜຶ່ງແບບວ່າເຮົາເຫັນແລ້ວຮູ້ສຶກແບບວ່າ ໂອ້ຍ ມັນຢ້ານນີ້ຊີ້ນະ. ເພາະວ່າເພິ່ນມາລະ ເພິ່ນກະ ເພິ່ນມາຊ່ອຍເນາະ. ແມ່ນ ມາຊ່ອຍ ແລ້ວເພິ່ນກໍເວົ້ານຳເຮົາດີ ແລ້ວກໍຊວນເຮົາແບບຫົວນຳຈັ່ງຊີ້ນະ. ເຖິງເພິ່ນຊິບໍ່ຄ່ອຍມັກຫົວປານໃດ ເຮົາຮູ້ ແຕ່ວ່າເພິ່ນກໍຊິຫົວຢູ່ເລັກໆນ້ອຍໆ ແຕ່ວ່າເພິ່ນກໍບໍ່ຄ່ອຍເປັນຄົນມັກຫົວຈັ່ງຊີ້ນະ. ເຮົາຊິເຫັນແມ່ນບໍ່? ແຕ່ວ່າເພິ່ນກໍຊວນໃຫ້ເຮົາຫົວຢູ່ ແລ້ວແບບລະຊິດຶງປະມານຫັ້ນແຫຼະ. ໂດຍ ກໍເລີຍແບບວ່າບໍ່ຢ້ານແລ້ວ. ແຕ່ກີ້ຫັ້ນນາ ຂ້ອຍຢ້ານແຮງອີ່ຫຼີ ແມ່ນ. ຂ້ອຍຢ້ານວ່າເວົ້າຜິດ ແລະແບບວ່າຢ້ານຜິດ ແບບວ່າເວົ້າເຂົາເຈົ້າບໍ່ ແບບຂ້ອຍຢ້ານວ່າຂ້ອຍເວົ້າບໍ່ເປັນຫັ້ນນະ. ໂດຍ. ຢ້ານເພິ່ນບໍ່ເຂົ້າໃຈນຳແດ່. ໂດຍ. ແມ່ນ ແບບຫັ້ນແຫຼະຈຶ່ງຢ້ານ ແລະເວົ້າບໍ່ເປັນ. ແມ່ນອີ່ຫຼີ. ແຕ່ອ້າຍຂໍໂທດເດີ. ໂດຍ. ໄອ້ສຽງເຈົ້າເວົ້ານຳອ້າຍນີ້ປົກກະຕິບໍ່? ແມ່ນ. ສຽງເຈົ້ານີ້ ປົກກະຕິ. ອີ່ຫຼີ. ມັນຟັງແລ້ວມັນຮູ້ສຶກແບບວ່າ ມັນຮູ້ສຶກແບບວ່າຄ້າຍໆເດັກນ້ອຍ ມີຄົນກໍມາບອກຫຼາຍຢູ່ ແລ້ວແບບເຂົາບອກວ່າເປັນຫຍັງໂຕເຈົ້າຄືໃຫຍ່ ແລ້ວເປັນຫຍັງສຽງເຈົ້າຄືແຫບຈັ່ງຊີ້ ຄືກັບເດັກນ້ອຍ. ມັນເໝືອນເຈົ້າເວົ້າອອກບໍ່ເບິດຫັ້ນນະ. ແມ່ນ. ຕາມອ້າຍຟັງນີ້ນະ. ແມ່ນ. ບໍ່ຮູ້ວ່າຫຼາຍຄົນຟັງແລ້ວຮູ້ສຶກຄືກັນບໍ່? ໂດຍ. ແຄ່ວ່າອັນນີ້ມີໄມຊີ້ເດ້ ມີໄມນຳຄໍນ້ອງເພິ່ນຊີ້ເດ້. ໂດຍ. ສຽງມັນຈຶ່ງດັງນີ້ ພີ່ນ້ອງເອີຍເນາະ. ໂດຍ. ແບບຮູ້ສຶກວ່ານ້ອງເພິ່ນແບບວ່າ ແຕ່ຂ້ອຍ ຮູ້ສຶກວ່າກັກສຽງໄວ້ຫັ້ນນະ. ແຕ່ຂ້ອຍເວົ້າອັນນີ້ດັງ ສຸດແລ້ວ. ໂດຍ. ສຸດແລ້ວ. ໂດຍ. ແຕ່ຖ້າແບບຖ້າຫາຍກໍບໍ່ຮູ້ເນາະ ອີ່ຫຼີ ກໍແຕ່ຊິບໍ່ດັງ ຊິເປັນແບບໃດເດ້ເນາະ. ກໍແບບວ່າຂ້ອຍເວົ້າແລ້ວມັນຊິ ເພິ່ນບອກວ່າເຈົ້າເວົ້າຫຍັງຂ້ອຍບໍ່ເຂົ້າໃຈ ເຂົາຊິບອກວ່າແບບນີ້ ເພາະວ່າຂ້ອຍເວົ້າໄວໂພດເດ້. ແຕ່ວ່າສຽງຂ້ອຍຫັ້ນຊິແບບບໍ່ໄດ້ອອກແບບ ມັນຊິອອກ ຈັກອອກແບບໃດ ຂ້ອຍກໍບໍ່ຮູ້ຄືກັນ. ກໍເຂົ້າໃຈ ເພາະວ່າສຽງໃຜສຽງມັນເດ້. ແຕ່ຄວາມໝາຍເຈົ້າບໍ່ໄດ້ດັດ ບໍ່ໄດ້ດັດແປງເນາະ. ອີ່ແມ່ໃຫ້ມາ ປົກກະຕິ ອີ່ແມ່ໃຫ້ມາເລີຍ. ໂດຍ. ເພາະບາງຄົນນະ ສຽງແບບວ່າແອັກສຽງຫັ້ນນະ. ບໍ່. ອັດໄວ້ຫັ້ນນະ. ອັນນີ້ລະບໍ່ ປົກກະຕິເລີຍ. ປົກກະຕິ. ໂອເຄ ເລີຍ ໂອເຄ ຖາມມັນຄວາມສົງໄສຊື່ໆດອກ. ໂດຍ. ມີຄົນກໍມາທວງຫຼາຍແຮງອີ່ຫຼີ ບໍ່ແມ່ນມີແຕ່ຕົວອ້າຍນີ້ແຫຼະ ເວລາແບບເຮົາໄປຫຼິ້ນເຮືອນໝູ່ບໍ ຫຼືວ່ານຳຄົນຢູ່ບ້ານນີ້ແມ່ນບໍ່ ເປັນຫຍັງເຈົ້າຄືເວົ້າຄ່ອຍແທ້? ກໍບອກວ່າ ກໍສຽງຂ້ອຍແບບນີ້ເນາະ ເພິ່ນບອກ. ໂດຍ ໂດຍ. ບໍ່ເຊື່ອດອກ ຜູ້ຍິງແບບນີ້ຫັ້ນຕ້ອງເວົ້າສຽງດັງ. ຂ້ອຍບອກວ່າມັນບໍ່ແມ່ນ ອີ່ແມ່ໃຫ້ມາ. ເນາະ. ຮູ້ສຶກວ່າແບບ ຮູ້ສຶກວ່າເຈົ້າມັນແບບວ່າເຈົ້າເວົ້າບໍ່ເຕັມທີ່ຫັ້ນນະ. ແມ່ນບໍ່? ແຕ່ຮູ້ສຶກກໍເຄີຍຖາມນ້ອງເພິ່ນເທື່ອໜຶ່ງແລ້ວແຫຼະ. ໂດຍ. ແບບວ່າຢ້ານວ່ານ້ອງເພິ່ນແບບວ່າອົດ ແບບວ່າອົດເອົາ ຢາກໃຫ້ສຽງມັນອອກມາແບບນີ້ຫັ້ນນະ. ໃຜຊິອົດເນາະ ຄັນເຮົາອົດຫັ້ນ ເຮົາຕ້ອງມີມື້ເຜີແມ່ນບໍ່? ແມ່ນຄວາມເຈົ້າຢູ່. ຄັນເຮົາອົດຫັ້ນ ເຮົາຕ້ອງມີມື້ເຜີ ອີ່ຫຼີ. ແຕ່ວ່າເຈົ້າກໍເບິ່ງຄລິບຕົວເອງຢູ່ແມ່ນບໍ່? ເບິ່ງ. ຟັງສຽງຕົວເອງຢູ່? ບໍ່ຟັງ. ເອົ້າ. ມັນບໍ່ມ່ວນ ອີ່ຫຼີ. ມັນບໍ່ມ່ວນ. ກໍບໍ່ເປັນຫຍັງ ມັນກໍມ່ວນ ແຄ່ວ່າອ້າຍເວົ້າແບບວ່າ ຢາກຮູ້ວ່າສຽງເຈົ້າມັນເປັນຫຍັງແບບ ເຮົາກໍເບິ່ງຢູ່ວ່າງາມບໍ່ ຫຼືບໍ່ງາມບໍ່. ເບິ່ງແຕ່ຮູບຊື່ໆ. ແມ່ເຖົ້າປິດສຽງໄວ້. ເອົາເບິ່ງ ເບິ່ງ ເບິ່ງ ຊິປັບໃຫ້ມັນງາມໆ ກ່ອນ. ເດ້ ກ້ອງອ້າຍງາມສຸດແລ້ວ ອ້າຍວ່າ. ແມ່ນ ຂ້ອຍກໍວ່າຢູ່ເນາະ. ຂ້ອຍກໍວ່າຢູ່. ເດ້ ເອີ ສິວບໍ່ມີຈັກເມັດ. ເຮົາບໍ່ມີ ເຮົາໄປເສຍຫຍ້າຄູ່ມື້ ມັນອອກຕຸ່ມນ້ອຍໆ. ຄົນມີສິວໜ້ອຍໜຶ່ງນີ້ເຂົ້າກ້ອງບໍ່ມີເລີຍ. ໂດຍ ມັນຫຼອກລວງຢູ່ເດ້ ບາງທີກ້ອງກໍໄດ້. ແມ່ນ ກ້ອງຫຼອກລວງຢູ່ ຂ້ອຍເຫັນນະ ງາມເນາະ. ເວລາຂ້ອຍໄປແຍ່ງແວ່ນມາ ຂ້ອຍ ເອົ້າ ຂ້ອຍບໍ່ນີ້? ຂ້ອຍລະຕົກໃຈ ເປັນຫຍັງໃນກ້ອງລະມີອີກແບບໜຶ່ງ ແລ້ວບັດນີ້ລະມີອີກແບບໜຶ່ງ. ໂດຍ ໂອເຄ ເອົາ ກະພໍຫອມປາກຫອມຄໍ. ອັນໂທລະສັບເຈົ້າ ອັນນັ້ນຢູ່ບໍ່ລະ? ໃຊ້ດີຢູ່ບໍ່? ໂດຍ ດີ. ໂທລະສັບກໍຄືຂອງບ່າວລີຫັ້ນແຫຼະ ແຕ່ວ່າ ໂດຍ ແຕ່ວ່າກໍໃຊ້ດີຢູ່ເດ້ແຫຼະ. ໂດຍ ບ່າວລີໃຊ້ກໍບໍ່ໄດ້ໃຊ້ງານໜັກຕອນນີ້. ອັນນີ້ກໍຄືກັນ ເປັນເຄື່ອງແລກເດ້. ຮູ້ສຶກວ່າໂຕນີ້ນີ້ເປັນຊື້ມືໜຶ່ງ. ໂດຍ ທີ່ເຫຼືອນີ້ມືສອງເບິດເລີຍນີ້ ສັບຫຼາບຢູ່ນີ້. ໂດຍ ບໍ່ໄດ້ມີມືໜຶ່ງເລີຍ. ເອີ ມືໜຶ່ງມັນແພງ. ໂດຍ ແພງໂພດ. ຂະໜາດຂ້ອຍເວົ້າ ຂ້ອຍຄິດວ່າຂ້ອຍຮ້າຍນ້ອງຂ້ອຍ. ໂດຍ ເພິ່ນບອກວ່າ ເປັນຫຍັງເຈົ້າເວົ້າຮ້າຍຂ້ອຍ ແຕ່ຂ້ອຍບໍ່ຢ້ານ. ຂ້ອຍບອກວ່າ ເປັນຫຍັງເຈົ້າບໍ່ມີຄິ້ວກັບສຽງເຈົ້າມັນບໍ່ຄື. ເຈົ້າບໍ່ມີຫຍັງເກາະ? ເຂົາບອກວ່າຂ້ອຍຄິ້ວຂ້ອຍບໍ່ໜາ. ຄິ້ວ ມັນກ່ຽວຫຍັງກັບຄິ້ວ? ເອົ້າ ກໍເວລາເຮົາຮ້າຍເດັກນ້ອຍລະເດັກນ້ອຍບໍ່ຢ້ານເນາະ. ອໍ ຂ້ອຍວ່າລະຂ້ອຍຊິແຕ້ມຄິ້ວບັກດຸໆ. ຄິ້ວອ້າຍເດ້? ຄິ້ວອ້າຍມັນຍັງມີແບບ ແຕ່ຄິ້ວຂ້ອຍມັນດົກຢູ່ ແຕ່ວ່າມັນໝົດໜ້ອຍດຽວເລີຍ. ເວລາເຮົາຮ້າຍຄົນເຮົາເຮັດແບບນີ້ ແລ້ວເພິ່ນຊິບໍ່ຢ້ານເນາະ ເຮັດແບບນີ້ ແລ້ວເພິ່ນວ່າ ເຮັດຫຍັງແບບຫັ້ນ ເບິ່ງຄິ້ວເຈົ້າກໍບໍ່ມີ. ເບິ່ງ ມັນ ແຕ້ມບໍ່ນີ້? ກະ ຂຽນໜ້ອຍໜຶ່ງ ຂຽນໜ້ອຍໜຶ່ງ. ໂອ້ຍເນາະ ເອີໆ ອໍ ຄົນບໍ່ມີຄິ້ວແຫຼະ ຮ້າຍຄົນບໍ່ຂຶ້ນ ຮ້າຍຄົນບໍ່ເປັນ. ແມ່ນ ຮ້າຍຄົນແລ້ວຄົນບໍ່ຢ້ານ. ແມ່ນ ເອີ ອ້າຍວ່າອ້າຍຄິ້ວອ້າຍດົກຢູ່ນະ. ບໍ່ ເວລາເຮົາຮ້າຍຄົນ ຂ້ອຍຢາກຮ້າຍແຮງ ເວລາຂ້ອຍເມືອແຕ່ເຮັດວຽກຫັ້ນນະ. ແຕ່ວ່ານ້ອງຂ້ອຍສໍອີ່ຫຼີຫັ້ນ ບອກຊິຢ້ານເຮັດຫຍັງ ເຈົ້າເບິ່ງຄິ້ວກໍບໍ່ມີ. ຂ້ອຍລະງຶດອີ່ຫຼີ. ມັນກ່ຽວຫຍັງກັນວະ? ກໍມີຫຼາຍຄົນຢູ່ ນ້ອງໆ ຂ້ອຍບອກວ່າ ຊິຮ້າຍເຮັດຫຍັງ ຈຸຂ້ອຍເບິ່ງຄິ້ວກໍບໍ່ມີ ໃຜຊິຢ້ານເນາະ ຕາກໍບໍ່ໄດ້ດຳປານນັ້ນ. ເອີ ງົງເວີຍ ມັນກ່ຽວຫຍັງກັບຄິ້ວວະ? ບໍ່ຮູ້ຄືກັນ. ຄົນຄິ້ວດົກ ແລະ ຮ້າຍຄົນ ແລະ ຄົນຢ້ານຊີ້ບໍ? ແມ່ນ ເຂົາບອກວ່າ ປະ ຄືໆ ແທ້ ແມ່ນບໍ່? ຂະໜາດເຮົາເຫັນເພິ່ນ ເຮົາຍັງຢ້ານເດ້. ບະ ອ້າຍກໍວ່າອ້າຍຄິ້ວດົກຢູ່ນະ. ບໍ່ດົກ. ຈະ ດົກ ມັນພໍດີ ຄັນຄົນດົກແລ້ວແບບມັນ ມັນຕ້ອງດົກກວ່ານີ້ ດົກກວ່ານີ້ອີກບໍ? ແມ່ນ ເຫຼືອເຜື່ອ. ວ່າເນາະ ອີ່ຫຼີ ໝູ່ຂ້ອຍ ຂ້ອຍເຫັນຢູ່ ແຕ່ວ່າ ມີ ເພິ່ນ ມີດົກກວ່ານີ້ອີກ. ມີແຕ່ວ່າເພິ່ນເອົາຜົວແລ້ວ ເຮືອນທາງເຮົາມ້າງຫັ້ນເດ້ ໂຕລູກແມ່ເຖົ້າຫັ້ນ ເພິ່ນຫັ້ນ ຂະໜາດເພິ່ນຢູ່ຊື່ໆ ຄືກັບວ່າເພິ່ນຮ້າຍເຮົາ ອີ່ຫຼີເນາະ. ອັນນີ້ລະຂ້ອຍຢາກໄດ້ແບບຫັ້ນຄືກັນ. ເອີ ແຕ່ວ່າໜ້າຂ້ອຍຊິບູດເນາະ ເຫັນບໍ່? ແຕ່ວ່າສ່ວນຫຼາຍຫັ້ນ ເຂົາເຈົ້າບອກວ່າເຮັດຫຍັງແບບຫັ້ນ ເຮັດໜ້າບູດ. ຂ້ອຍບໍ່ໄດ້ເຮັດໜ້າບູດ ອີ່ແມ່ໃຫ້ມາ. ໜ້າເຈົ້າຫັ້ນບໍ່? ແມ່ນ ເຫັນຂ້ອຍບໍ່ໄດ້ປາກບໍ່ຍິ້ມນີ້ ເຂົາບອກວ່າຂ້ອຍໜ້າບູດ. ອ້າຍກໍບໍ່ຈັກຄືກັນ ເວລາອ້າຍມາຍາມໃດເຈົ້າກໍຄືວ່າທຳມະດາຢູ່ຫັ້ນນະ. ກໍແນວອ້າຍມາແລ້ວຂ້ອຍຍິ້ມຕະຫຼອດ. ກໍນັ້ນແຫຼະ ກໍນັ້ນແຫຼະ ອ້າຍພາຍິ້ມເດ້. ຄັນເວົ້ານຳເພິ່ນລະ ສ່ວນຫຼາຍລະຕອບຄຳ ເວົ້າຄຳຕອບຄຳຫັ້ນນະ ແລ້ວບໍ່ຄ່ອຍຍິ້ມ ແລ້ວເຂົາຊິບອກວ່າເປັນໜ້າບູດ ເຫັນເຮົາເຮັດແບບນີ້. ເອົາລອງປົກກະຕິຢູ່ ທຳໜ້າປົກກະຕິດູ ປົກກະຕິດູ. ຮຶບ ຫັນໜ້າມາ. ໂອເຄ ໂອເຄ ອ້າຍບໍ່ຫົວ. ອັນ ໜຶ່ງ ສອງ ສາມ ກໍປົກກະຕິເດ້ແຫຼະ. ແມ່ນບໍ່? ກໍບໍ່ໄດ້ເປັນຕາຢ້ານເດ້ແຫຼະ. ແຕ່ເຂົາບອກວ່າຊິໜ້າ ບໍ່ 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 ອັນນີ້ເຈົ້າຍັງແອັກໜ້ອຍໜຶ່ງ ແອັກໜ້ອຍໜຶ່ງ. ບໍ່ ອີ່ຫຼີ ເບິດ. ບໍ່ ແບບປົກກະຕິເຈົ້າມັນຊິຄຶ້ມກວ່ານີ້ ອ້າຍເບິ່ງຊົງນີ້. ເປັນແບບນີ້ບໍ່? ເອີ ມັນຕ້ອງເບິ່ງແບບວ່າຢູ່ຫຼັງໄມ ເຈົ້າຊິເປັນຄົນແບບໃດ ອ້າຍກໍບໍ່ຈັກນຳເຈົ້າເດ້ໂຕນີ້. ມັນຊິເປັນໜ້າບູດບໍ່? ສ່ວນຫຼາຍຂ້ອຍເຫັນໃນກ້ອງນີ້ແຫຼະ ເພາະວ່າທາງເບົາຊຽງເພິ່ນທັກນະ ເປັນຫຍັງເຈົ້າຄືເຮັດໜ້າບູດແທ້? ບໍ່? ແມ່ນ. ເອົາເລີຍ ຄັນເຈົ້າໜ້າບູດມັນບໍ່ມີໃຜຍິ້ມແລ້ວໃນໂລກນີ້ ອ້າຍວ່າ ແມ່ນບໍ່? ກໍແຕ່ກີ້ແມ່ນບໍ່? ຂ້ອຍບໍ່ຄ່ອຍຍິ້ມແມ່ນບໍ່? ແລ້ວເຂົາບອກວ່າ ຮຽນຍິ້ມຫຼາຍໆເດີ. ນັ້ນເນາະ ແຕ່ກີ້ຫັ້ນຂ້ອຍບໍ່ຄ່ອຍຍິ້ມ ມາເທື່ອໃດກໍມີແຕ່ກົ້ມໜ້າຈັ່ງຊີ້ນະ ບໍ່ກ້າສົບຕານະ ຈັ່ງຊີ້. ເບິ່ງ ຊິໃຫ້ເບິ່ງ ຄລິບແລກເລີຍ ເບິ່ງ ໂດຍ ຈະໃຫ້ດູນະຈ໊ະ ນະຈ໊ະ ຄົນເບິ່ງ ປໍ ຕໍ່ຮອດແສນ ໃນຢູທູບ 130,000 ເລີຍເຫລອ? ໂດຍ. ປໍ ອີຫຍາ ໂອ້ມາຍກອດ. ໂດຍ. ປັງ ເຈົ້າເຮັດຫຍັງ? ອາຫານ ກິນເຂົ້າແລງບໍ່? ອັນນີ້ບໍ່? ແມ່ນບໍ່? ເອີ ກໍຄລິບແລກຈ້ະ. ແມ່ນວ່າໜ້າບູດບໍ່? ກິນເຂົ້າ ກິນເຂົ້າ ໂດຍ. ກິນເຂົ້າ ກໍຢາກບູດໜ້ອຍໜຶ່ງ. ເຫັນບໍ່? ອາລີ. ແຕ່ວ່າເຈົ້າອ້ວນບໍ່ວະ? ບໍ່ ຂ້ອຍບໍ່ໄດ້ອ້ວນ ຊ່ວງນັ້ນແຮງຈ່ອຍ. ແມ່ນບໍ່? ແມ່ນ. ບໍ່ ເຈົ້າກໍມັນຫາຄົນຫາກໍພໍ້ກັນເດ້. ແມ່ນ. ມັນບໍ່ລຶ້ງ ອ້າຍກໍບໍ່ຕິເຈົ້າ. ແມ່ນ. ແລ້ວແບບເຮົາບໍ່ຍິ້ມນຳ. ເອີ ມັນຍິ້ມ ບໍ່ທັນຍິ້ມປານໃດ. ແມ່ນ ແລ້ວຊິໜ້າບູດ. ໃນຊ່ວງຫຼັງນີ້ເຈົ້າເລີ່ມລຶ້ງຊຸມອ້າຍແລ້ວ ເຈົ້າກໍທຳມະດາກັນເອງເດ້. ແມ່ນ. ການເວົ້າ ເຂົ້າໃຈວ່າ. ແມ່ນ. ອັນນີ້ກໍຢາກ ກໍທຳປົກກະຕິຫັ້ນແຫຼະ. ເພາະວ່າເບົາສຽງບອກ ຍິ້ມຫຼາຍໆແດ່ ຂ່າວດີກໍຈຶ່ງຊິເຂົ້າມາເລື້ອຍໆ. ເອີ ຈົນຮອດຊຸມື້ນີ້ ຂ້ອຍລະຊິຍິ້ມ ເຂົາບອກວ່າເຮັດຫຍັງແບບຫັ້ນລະໜ້າບູດໜ້າຈືດຢູ່ ແລ້ວຂ້ອຍຢາກເວົ້າວ່າຂ້ອຍບໍ່ແມ່ນ ຂ້ອຍເຮັດໜ້າບູດ ຕອນໜ້າຂ້ອຍເປັນແບບຫັ້ນ ຄັນຂ້ອຍຢູ່ຜູ້ດຽວນະ. ຍິ້ມແດ່ ຂ່າວດີຈັ່ງຊິເຂົ້າມາເລື້ອຍໆ ຊີ້ບໍ່? ໂດຍ. ເອົ້າ ຄືເປັນຈັ່ງຊັ້ນນະ. ບາງຄົນກໍ ເຮົາເວົ້າຍາກເນາະ ມັນນິໄສໃຜນິໄສມັນ ມັນເວົ້າບໍ່ໄດ້. ໂດຍ. ບາງທີນີ້ ຄືບາວລີນີ້ ບາງຄົນກໍອາດຈະເບິ່ງວ່າ ເປັນຄົນຈິດໃຈດີນັ້ນໂນ່ນນີ້ນະ. ໂດຍ. ແຕ່ວ່າເລື່ອງບາງເລື່ອງອ້າຍກໍບໍ່ໄດ້ໃຈດີເພາະປານໃດນະ ຫົວຊື່ໆ. ໂດຍ ກໍຄືກັນເບິດເນາະ. ຫົວຊື່ໆ. ແມ່ນ. ຫົວເປັນຄົນຍິ້ມຊື່ໆ. ແມ່ນ. ແຕ່ບັດຢາກຮ້າຍກໍເອົາເລື່ອງຄືກັນນັ້ນແຫຼະ. ໂດຍ. ບັດຢາກຮ້າຍ ກໍຄືກັນ. ໂດຍ. ແຕ່ວ່າບາງຄົນມັນ ເຮົາເຫັນແບບໜ້າບູດ ເຂົາເຈົ້າພັດໃຈດີກໍມີເດ້. ແມ່ນບໍ່? ເອີ ໜ້າບູດແບບ ເຮົາຊິຢ້ານແມ່ນບໍ່? ກໍບາງຄົນກໍແບບວ່າ ຄັນເຮົາບໍ່ລຶ້ງນະ. ເອີ ອາດຈະຢ້ານ ອາດຈະເກງໃຈ ບາງຄົນເຫັນ ແຕ່ວ່າເລິກໆແລ້ວເຂົາເປັນຄົນໃຈດີກໍມີນະ. ແມ່ນ. ເຮົາເບິ່ງແຕ່ພາຍນອກບໍ່ໄດ້. ແມ່ນ. ເບິ່ງຄົນເວົ້າຍາກ. ແມ່ນ. ພີ່ນ້ອງເອີຍ ກໍ ແຕ່ວ່າໂດຍຫຼັກແລ້ວໃຫ້ເພິ່ນໃຫ້ເບິ່ງຄົນນີ້ ເພິ່ນໃຫ້ເບິ່ງກັນຍາວໆ. ໂດຍ. ບໍ່ໃຫ້ເບິ່ງກັນສັ້ນໆ. ໂດຍ. ບໍ່ໃຫ້ຕັດສິນກັນສັ້ນໆຫັ້ນນະ. ແມ່ນ. ຄືສົມມຸດອ້າຍມາເຫັນເຈົ້າມື້ດຽວ. ໂດຍ. ກໍບໍ່ໃຫ້ຟ້າວຕັດສິນນະ. ໂດຍ. ວ່າເປັນຄົນດີຫຼືຄົນບໍ່ດີ ຫຼືຄົນນັ້ນໂນ່ນນີ້ຫັ້ນນະ. ໂດຍ. ເບິ່ງເຫິງໆ ຈັ່ງຊິຮູ້. ແມ່ນ. ໂດຍ. ແຕ່ວ່າຊ່ວງນີ້ກໍເລີ່ມພໍຮູ້ແລ້ວແຫຼະ ມັນເຫິງເຕີບແລ້ວເດ້. ໂດຍ. ແຕ່ອາດຈະຍັງຮູ້ບໍ່ເບິດນະ. ໂດຍ. ແຕ່ກໍພໍເບິ່ງອອກຢູ່. ໂດຍ. ແຕ່ກໍບໍ່ບອກ ຢູ່ໃນໃຈນີ້ແຫຼະ ພໍຮູ້ຢູ່. ໂດຍ. ເບິ່ງອອກ ເບິ່ງອອກ ເນາະ. ໂດຍ. ເຮົາເບິ່ງອອກວ່າອັນໃດຈິງ ອັນໃດແທ້ ອັນໃດຫຼິ້ນ ອັນໃດຫົວຫັ້ນນະ. ໂດຍ. ເບິ່ງອອກ. ໂດຍ. ແຕ່ວ່າກໍບໍ່ເວົ້າ. ໂດຍ. ຈັກຢູ່ ແມ່ນບໍ່? ແມ່ນ. ແນວນັ້ນແຫຼະ. ໂດຍ. ບໍ່ມີຫຍັງຫຼາຍ. ຈ້າ. ຈ້າ ມີຈ້າອີກເວີຍ ມາແຕ່ໃສອີກ ຈົ່ງໆ ຈ້າໆ ນີ້ເມື່ອຍເດ້. ເກົ່າເບິ່ງໂທລະທັດຫຼາຍເນາະ. ເອີ ເວົ້າຫຼິ້ນມາຫົວມາຫຼາຍແລ້ວ ປອບ ເອົາແນວນັ້ນຊະ. ອ້າຍມີແນວມາເວົ້ານຳເຈົ້າມື້ນີ້ກໍໄດ້. ນີ້ເຫັນບໍ່? ເຫັນພະເອກບໍ່? ງາມບໍ່? ຮູບຕິດບັດ ຮູບແຕ່ງເດ້ນີ້ ໃສ່ສູດຄັກນີ້. ແມ່ນບໍ່? ເຮັດອຶມລຶມຢູ່. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ອ່ະ ໃສ່ໄປຍັງ? ຫື ເອົາໃຫ້ ຊິໃສ່ແນວໃດ? ຮະ? ຮະ? ຊິໃສ່ແນວໃດ? ອ່ະ ບໍ່ເຄີຍໃຊ້ເງິນບາດບໍ່? ແມ່ນ ເງິນບາດທາງອ້າຍເພິ່ນເອົາມາໃຫ້ ຂ້ອຍຍັງຈົ່ງຮອດຊຸມື້ນີ້. ໃຜເອົາໃຫ້? ທາງບໍ່ ອາຈານລາວບໍ່ ເພິ່ນໃຫ້ເປັນທີ່ລະນຶກນະ ບໍ່ເຄີຍເຫັນ. ໃຫ້ເປັນທີ່ລະລຶກ. ແມ່ນ. ເຈົ້າຮູ້ບໍ່ເທົ່າໃດນີ້? ຂ້ອຍບໍ່ຮູ້. ເອົາຈັບກ່ອນ ບໍ່ຮູ້ກໍຈັບກ່ອນ ບໍ່ຢາກກ້າຮັບບໍ່? ໂດຍ. ຈັບເອົາຕິ. ເອົານັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ. ຫ້າໃບ. ແມ່ນ. ໃບ 10 ໃບແສນຕິ. ໄດ້ເທົ່າໃດເປັນເງິນກີບ? ຂ້ອຍບໍ່ຮູ້ນະ. ຢູ່ພີ້ເຈົ້າໃຊ້ເງິນຫຍັງນີ້ລະ? ໃຊ້ເງິນຫວຽດ. ເງິນຫວຽດນີ້ເຈົ້າຈັກແມ່ນບໍ່? ຈັກ. ພໍຈັກຢູ່. ແມ່ນ. ເງິນຫວຽດກັບເງິນລາວເຮົາ ເງິນກີບເຮົາເນາະ. ແມ່ນ. ແຕ່ວ່າເງິນຫວຽດອ້າຍບໍ່ຈັກເລີຍເດ້. ໂດຍ. ອ້າຍກໍຊິຄືກັນກັບເງິນບາດທີ່ເຈົ້າຈັບຢູ່ນີ້ແຫຼະ ຄັນເອົາເງິນຫວຽດໃຫ້ອ້າຍຫັ້ນນະ. ໂດຍ. ອ້າຍກໍບໍ່ຈັກຄືກັນ. ໂດຍ. ອ້າຍເຂົ້າເລື່ອງເລີຍ ເອົາງ່າຍໆ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ອ້າຍມາແຈ້ງຂ່າວດີເຈົ້າເດີຫຼ້າເດີ. ໂດຍ ໂດຍ. ຜູ້ໃຫຍ່ໃຈດີເພິ່ນຊື່ວ່າ ອັນນ່າ ເພິ່ນຊື່ວ່າ ປຸບປັບ ມາກັນເບິ່ງໃນເຟສກ່ອນແປັບໜຶ່ງ. ຜູ້ໃຫຍ່ໃຈດີເພິ່ນຊື່ວ່າ ມານົບ. ໂດຍ. ຄັນວ່າຊິອັນນັ້ນກໍຂໍອະນຸຍາດເດີ. ໂດຍ. ຂໍອະນຸຍາດເອີ້ນວ່າອ້າຍມານົບກໍແລ້ວກັນ. ໂດຍ. ເອົາ ສັນຍານບໍ່ມີບັດນີ້. ໂດຍ. ເອົາ ໄປທຸກທີ່ບັດນີ້. ໂດຍ. ເອົ້າ ຄືລັ່ນໄປແນວນີ້. ໂດຍ. ຜູ້ໃຫຍ່ໃຈດີເພິ່ນຊື່ວ່າອ້າຍມານົບກໍໄດ້ເດີ. ໂດຍ. ເພິ່ນຝາກໃຫ້ອ້າຍເອົາເງິນມາແຈ້ງເຈົ້າ. ໂດຍ. 5,000 ບາດເດີ. ໂດຍ. ກໍເປັນເງິນກີບເຮົາກໍໃບໜຶ່ງຫັ້ນມັນໄດ້ຢູ່ 680,000. ໂດຍ. ໃບໜຶ່ງນະ ໃບໜຶ່ງນະ. ອໍ ໂດຍ. 60 80. ອ້າວ ແລ້ວເປັນຫຍັງອ້າຍຄືບໍ່ເອົາໄວ້ສົມທົບເຮືອນ? ອ້າຍໃຫ້ເຈົ້າຈັບກ່ອນ ຍັງຊິເອົາຄືນຢູ່. ແມ່ນ. ເຖິງຂ້ອຍຊິອັນນັ້ນກໍຂ້ອຍກໍບໍ່ຮູ້ຈັກຊິໄປຊື້ຢູ່. ບໍ່ເອົາບໍ່? ບໍ່ຈັກບໍ່? ອັນນີ້ຄືກັບເງິນ 100 ໜຶ່ງ ອ້າຍເພິ່ນເອົາໃຫ້ ຈົ່ງຈົນຮອດຊຸມື້ນີ້. ແຕ່ວ່າບໍ່ລີເວົ້າກ່ອນເດີພີ່ນ້ອງ ອ້າຍເພິ່ນຫາກໍຝາກມາຫວ່າງຄ່ຳນີ້ ຫວ່າງກີ້ນີ້ເລີຍ. ໂດຍ. ເງິນ 5,000 ນີ້ຫັ້ນ ອັນນີ້ເປັນເງິນບໍ່ລີເອງ ບໍ່ລີມາໃຫ້ນ້ອງເພິ່ນຂອບບຸນຂອບຄຸນອ້າຍເພິ່ນກ່ອນ. ໂດຍ. ແຕ່ວ່າເງິນໃນ 5,000 ນີ້ຍັງຢູ່ນຳຮ້ານເພິ່ນພຸ້ນ ຢູ່ເຊໂນພຸ້ນ. ໂດຍ. ແຕ່ວ່າມື້ອື່ນບໍ່ລີຊິໃຫ້ເພິ່ນໂອນມາ. ໂດຍ. ເພິ່ນໂອນມາແລ້ວເພິ່ນຊິຫັກອອກໄປຢູ່ 100 ໜຶ່ງ. ໂດຍ. ຊິເຫຼືອຢູ່ 4,900. ໂດຍ. ນະ ເຫຼືອເປັນເງິນກີບເທົ່າໃດກໍຕາມນັ້ນນະ. ໂດຍ. ເພາະ 1,000 ໜຶ່ງນີ້ເພິ່ນຫັກ 20 ບາດ. ໂດຍ. ຮ້ານແລກປ່ຽນເພິ່ນເດ້. ໂດຍ. ອັນນີ້ບໍ່ລີມາໃຫ້ນ້ອງປັອບຂອບບຸນຂອບຄຸນກ່ອນ. ໂດຍ. ມື້ອື່ນໃຫ້ເພິ່ນໂອນມາໃຫ້ ແລ້ວກໍ ໂດຍ ມາຖອນຢູ່ພີ້ບໍ່ຍາກເນາະ. ໂດຍ. ເອົາ ຂອບອົກຂອບໃຈເພິ່ນເກັບໄວ້ໃຫ້ອ້າຍເກັບຊ່ວຍເຫຼືອສ້າງເຮືອນເຈົ້າເດີຫຼ້າເດີ. ໂດຍ. ເຈົ້າກຳກ່ອນລະ ກຳແລ້ວກໍ ແລ້ວກໍຂອບອົກຂອບໃຈ. ໂດຍ. ອ້າຍມານົບກໍໄດ້ ຂໍອະນຸຍາດເດີ. ໂດຍ. ຂອບບຸນຂອບຄຸນທາງອ້າຍມານົບເພິ່ນຫຼາຍໆເດີ. ໂດຍ. ສົ່ງເງິນມາໃຫ້ນ້ອງ. ໂດຍ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ. ຂໍໃຫ້ ໂດຍ ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸຂວັນຍືນເດີ. ໂດຍ. ນອນຫຼັບກໍຂໍໃຫ້ໄດ້ເງິນແສນ ກໍຂໍໃຫ້ພະເຈົ້າອວຍພອນເດີ. ໂອເຄ ສາທຸ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ເອົ້າ ກໍໄດ້ປະມານ 3 ລ້ານປາຍ. ໂດຍ. ເດີ. ໂດຍ. ອັນໄດ້ປະມານ 3 ລ້ານ ເບິ່ງ ອ້າຍຊິຄູນໃຫ້ເບິ່ງໜ້ອຍໜຶ່ງ. ໂດຍ. 680 ຄູນ 4,900. ໂດຍ. ໄດ້ຢູ່ 3,332,000 ປະມານນີ້ເນາະ. ໂດຍ. ແລະຄັນວ່າມັນຊິຊ່ອຍເຈົ້າໄດ້ໃນສ່ວນໃດກໍອ້າຍຊິເກັບໄວ້ກ່ອນເນາະ. ໂດຍ. ໂອເຄ. ຖ່າຍຮູບກ່ອນບໍ່? ຖ່າຍຮູບກ່ອນບໍ່? ມີຖ່າຍຮູບອີກ. ໂອເຄ ອ້າຍຊິຖ່າຍຮູບ ມາຖ່າຍຮູບກໍຖ່າຍ. ອັນເທື່ອໜຶ່ງວະ? ໂອເຄ ອ້າຍເກັບໄວ້ເດີ. ໂດຍ. ເພາະວ່າມື້ເວັນນີ້ກໍເອົາໃຫ້ລາວ 1,000 ແມ່ນ. ມອບໃຫ້ແລ້ວຕອນນີ້. ໂດຍ. ພີ່ນ້ອງເອີຍ ແຕ່ອັນນີ້ຊິເກັບໄວ້ກ່ອນ. ໂດຍ. ກໍເທົ່າກັບເງິນນຳບໍ່ລີຫັ້ນມີຢູ່ 15,000 ບາດຕອນນີ້. ໂດຍ. ພີ່ນ້ອງເອີຍເນາະ 15,000 ຫຼືວ່າປະມານສັກ ຕີໄປສັກ 10 ລ້ານ ແຕ່ວ່າຊິແບ່ງໄວ້ລົງໄຟຟ້າໃຫ້ນ້ອງເພິ່ນ ເພາະວ່າໄດ້ຮັບປາກເພິ່ນແລ້ວ. ໂດຍ. ຈັ່ງໃດກໍຕ້ອງໄດ້ລົງໄຟກ່ອນ ແຕ່ວ່າກໍຄ່ອຍເປັນຄ່ອຍໄປ. ໂດຍ. ໃຫ້ມັນໄດ້ເປັນຊິ້ນເປັນອັນກ່ອນ. ໂດຍ. ໄຟນ້ອງນີ້ມີ ແຕ່ວ່າເພິ່ນຕໍ່ມາແຕ່ເຮືອນເຂົາເຈົ້ານະ. ແມ່ນ. ຕໍ່ມາແຕ່ເຮືອນພີ່ນ້ອງ. ໂດຍ. ເຮົາກໍມັນບໍ່ຄັກບໍ່ແນ່ເດ້ ມັນບໍ່ແມ່ນ ໂດຍ ໄຟເຮົາເອງ. ແມ່ນ. ແລ້ວກໍຢ້ານມັນບໍ່ແຮງອີກ. ໂດຍ. ແຕ່ວ່າຊິກົບໄມ້ກົບຕອກກະຫັ້ນນະ. ໂດຍ. ເບິ່ງກ່ອນ ອ້າຍເກັບໄວ້ເດີ. ໂດຍ. ບໍ່ຈັກເງິນບາດເນາະ ກັນແລ້ວຈື່ຢູ່ບໍ່ ອ້າຍເວົ້າ 1,000 ໄດ້ເທົ່າໃດ ນີ້ໃບໜຶ່ງນີ້? ອ້າຍເວົ້າວ່າ 600,000. 680,000 ກີບ. ໂດຍ. ຖ້າ 100 ໜຶ່ງ ເຈົ້າວ່າເຈົ້າໄດ້ 100 ໜຶ່ງບໍ່? ແມ່ນ. 100 ໜຶ່ງມັນຊິອອກເປັນໃບແບບນີ້ ສີແດງ. 100 ໜຶ່ງນະໄດ້ຢູ່ 68,000. ໂດຍ. 60 ໂດຍ. 68,000 ກີບ. ໂດຍ. ນີ້ໆໆໆ ແບບນີ້ເຫຼືອວະ? ແມ່ນ. ເກັບເອົາໄວ້ນຳແມ່. 68,000 ກີບ ຕົວນີ້ຫັ້ນນະ. ໂດຍ. ຖ້າແບບນີ້ແຫຼະ ໃບ 20 ບາດ. 20 ບາດ. ໄດ້ຢູ່ ເທົ່າໃດ? ໄດ້ເທົ່າໃດວະ? 20 ບາດໄດ້ບໍ່ 30,000 ໄດ້ບໍ່ວະ? ໂດຍ. ແມ່ນບໍ່ວະ? 20 ບາດ 10 ບາດ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ໄລ່ຍາກ. ກໍຕ້ອງໄດ້ 20,000 ເນາະ ບາງເທື່ອກໍ 20 22 ບໍ່ ປະມານຫັ້ນແຫຼະ. ແມ່ນບໍ່ວະ? ໂອ້ຍ ຢ່າຊ່າງເຖາະ ລືມລະ. ໂດຍ. ໄລ່ຍາກບາດນີ້ໜ້ອຍນີ້. ໂດຍ. ແຕ່ວ່າເງິນ ຄັນວ່າເງິນດົງນະ ອ້າຍຍອມ ຄືອ້າຍກໍບໍ່ຈັກຄືກັນໂຕນະ ແຕ່ເຈົ້າພັດຈັກເນາະ. ກະອ້າຍບອກເດ້ ເງິນ 1,000 ແມ່ນບໍ່? ອ້າຍບອກວ່າເທົ່າໃດເກາະ? 680,000. 680,000 ເດ້. ເຈົ້າ. ອັນນີ້ລະ 10,000 20,000 ແມ່ນບໍ່? ເງິນບາດຫັ້ນນະ 20,000 ບໍ່? 20 ບາດ. 20 ບາດກໍຕ້ອງເປັນ 20,000 ແຕ່ຖ້າປ່ຽນເປັນເງິນເຮົາຈັ່ງຊີ້ນະ ຊິໄດ້ຢູ່ປະມານ 22 23 ນີ້ບໍ່? ຫຼືວ່າເທົ່າໃດ? ອາດຊິບໍ່ຮອດເນາະ ບໍ່ໄດ້ຊິໄປຮູ້ ເດົາເອົາ. ເທົ່າໃດ? ເຈົ້າເວົ້າເງິນຫຍັງ? ເງິນກີບຫັ້ນ. ໂອ້ຍ ຄິດບໍ່ອອກ ສະໝອງບໍ່ໃຊ້ງານ. ໂດຍ. ຈັກ ອ້າຍຟັງເຈົ້າບໍ່ທັນ. ໂດຍ. ຢ່າລະ ບໍ່ເວົ້າລະ ເມື່ອຍລະ. ນັ້ນແຫຼະເດີນ້ອງປັອບເດີ. ໂດຍ. ກະຈັ່ງວ່າກັນ ອາບນ້ຳແລ້ວເນາະ? ອາບນ້ຳ. ຄືຊິອາບນ້ຳແລ້ວປ່ຽນຊຸດແບບນີ້. ແມ່ນ. ນອນບໍ່ບັດນີ້? ໂດຍ. ຕອນນີ້ ໂອ້ ຊິ 9 ໂມງແລ້ວ. ໂອ້ຍ ອ້າຍມາຄ່ຳໂພດ. ໂດຍ. ນອນແລ້ວບໍ່ແຕ່ເກົ່າຊ່ຳນີ້? ກໍຍັງຢູ່. ຈັກໂມງຫຼັບແຕ່ເກົ່າ? ກະແຕ່ກີ້ບໍ່? ແຕ່ກີ້ນອນໄວ ແຕ່ວ່າດຽວນີ້ນອນຊ້າຫຼາຍ. ຊ່ຳນີ້ອັນຄົນຍັງມຸງຢູ່ ແມ່ນບໍ່? ຄົນຍັງມຸງຢູ່ ຄົນຍັງມາ ແມ່ນ ມາຫຼິ້ນຢູ່ຕາລາງເຮືອນນ້າບ່າວຫັ້ນນະ. ແມ່ນບໍ່? ໂດຍ. 11 ໂມງນອນບໍ່? ບາງເທື່ອກໍຮອດ. ໂດຍ. ທ່ຽງຄືນ? ບໍ່. ເດິກໂພດ. 11 ໂມງແຫຼະ ບາງເທື່ອກໍຮອດ ບາງເທື່ອກໍບໍ່ຮອດ. ໂດຍ. ໂອເຄ ເອົາ ຢູ່ດີມີແຮງເດີ ດີໃຈນຳເດີນ້ອງເດີ. ໂດຍ. ກະອາດຊິເກັບໄວ້ກ່ອນ ດຽວຊິປຶກສາກັບທີມງານວ່າໃຜມີຫຍັງແດ່. ໂດຍ. ເທົ່າໃດແດ່ ກະໂອເຄແລ້ວເນາະ. ໂດຍ. ຖືວ່າ ເອົາ ກະໂອເຄ ເລີ່ມມີເລື່ອງດີໆເຂົ້າມາແລ້ວບັດນີ້ເນາະ. ໂດຍ. ທາງນ້ອງປັອບນີ້ກໍໄດ້. ໂດຍ. ເພາະວ່າແຕ່ກ່ອນເຮົາກໍມາເລື້ອຍໆ ເລື້ອຍໆ ແລ້ວກໍຍັງບໍ່ທັນມີຫຍັງ. ໂດຍ. ແຕ່ບັດນີ້ແລ້ວກໍໂອເຄແລ້ວ ດີໃຈນຳເດີນ້ອງເດີ. ໂດຍ. ເອົາ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີ. ເຈີກັນໃໝ່ມື້ໜ້າເດີ. ຢູ່ດີມີແຮງ ເດີນທາງປອດໄພເດີ. ໂອເຄ ຂໍເຈົ້າອວຍພອນ. ສະບາຍດີ. ໂດຍ. ໂອເຄ ໄປກ່ອນ ບັດນີ້ກໍໄດ້ ພີ່ນ້ອງເອີຍ ບ່າວລີເອງກໍຂໍໂຕເດີນທາງກ່ອນ ບັດນີ້ ພີ່ນ້ອງເອີຍເນາະ. ນ້ອງເພິ່ນ ອຸ້ຍ ໂອເຄ ພໍເຫັນໜ້າໜ້ອຍໜຶ່ງ ມາແຈ້ງນ້ອງປັອບເພິ່ນຕອນຄ່ຳເນາະ ຕອນຄ່ຳຕອນມືດມື້ນີ້ກໍໄດ້ ພີ່ນ້ອງ. ມີແຕ່ກະດີໃຈນຳນ້ອງເພິ່ນຫຼາຍໆ ໄດ້ຮັບຂ່າວດີເນາະ ຕອນຄ່ຳ ມາແຈ້ງເລື່ອງງົບສ້າງບ້ານເພິ່ນ ກະໄດ້ມີງົບຕື່ມມາອີກ 5,000 ບາດເນາະ ພີ່ນ້ອງນະ. ຄັນວ່າແນວໃດກໍຊິໄປສົມທົບກັບທີມງານ ຖ້າທີມງານມີທາງອື່ນຕື່ມກະແມ່ນວ່າເຮົາໄປສົມທົບກັນເນາະ ໃຜມີເທົ່າໃດກໍຈັ່ງວ່າກັນ. ມີແຕ່ຂອບອົກຂອບໃຈຫຼາຍໆ ທາງອ້າຍມານົບເນາະ ເພິ່ນກະສົ່ງເງິນມາຊ່ອຍນ້ອງປັອບ ກໍຂອບອົກຂອບໃຈເພິ່ນເປັນຢ່າງສູງ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ລ່ຳລວຍຢູ່ດີມີແຮງ. ສະບາຍດີ ບາຍບາຍ ໂດຍ.